ຄຽດ ແມ່ນແຫຼະ ນິໄສໃຈນ້ອຍໃຈແຄບ ບໍ່ເປັນໃຈປະຊາທິປະໄຕ. ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນ ເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ຂໍເຂົ້າເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ໂຮມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາເພງຕໍ່ອີກເນາະ ເພື່ອວ່າໃຫ້ຫຼານທອນດີໃຈເນາະ ດ່າແກວຈັກບາດເນາະ. ໂທດເດີ. ມື້ນີ້ຄືຄໍແຫ້ງຢູ່ ເປັນຫຍັງວະ? ນອນເດິກໃນມື້ຄືນນີ້ ຄິດຄົ້ນຄວ້າຫາຂ່າວ ແລະ ນອນເດິກ ໄປຕິດຕາມຂ່າວຫຼາຍໂພດເນາະ. ເອົາ ບໍ່ເປັນຫຍັງພີ່ນ້ອງ ລຸງຍັງມີກຳລັງໃຈຈາກພວກເຈົ້ານີ້ແຫຼະ ຈາກລູກຈາກຫຼານ ຈາກພີ່ນ້ອງທຸກຄົນນີ້ແຫຼະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຂົນຂອງຄົນ ດຶງແກ່ຄັນໄຖຈົນຕົວໝອງໝົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼເປັນຮ້ອຍເປັນພັນ ກໍເພື່ອຫວັງຫຼໍ່ ບໍ່ຢາກຈະເຫັນເມືອງລາວນີ້ກໍ່ ສ້າງຕົວເພື່ອຄົນລາວເອງ. ເອົາ ຂອບໃຈເດີພີ່ນ້ອງເດີ. ຂອບໃຈທ່ານຄຳເພີຍ ຂອບໃຈຈອນ ຂອບໃຈທຸກທ່ານ TYJ ຂອບໃຈພີ່ນ້ອງລາວທຸກຄົນ ພີ່ນ້ອງຄົນໄທທຸກທ່ານ ແລະ ພີ່ນ້ອງລາວຢູ່ທົ່ວໂລກ ໃນປະເທດລາວ ໜຸ່ມນ້ອຍທຸກທ່ານທຸກຄົນເນາະ. ປະເດັນໃນມື້ນີ້ກໍຈະເລີ່ມຕົ້ນຈາກເລື່ອງຣັດເຊຍກ່ອນ ເພາະວ່າຄົນສົນໃຈຣັດເຊຍຢູເຄຣນ ໂລກກໍສົນໃຈຣັດເຊຍຢູເຄຣນ. ສະພາບການໃນໂລກນີ້ມັນກ່ຽວຂ້ອງກັນເບິດ ຢູເຄຣນ ຮູຕີ ແລະກໍເອເຊຍ ເກົາຫຼີເໜືອ, ໄຕ້ຫວັນ, ຍີ່ປຸ່ນ, ຫວຽດນາມ, ລາວ, ພະມ້າ, ຂະເໝນ, ໄທ ກ່ຽວຂ້ອງກັບເບິດ ຈີນ, ຣັດເຊຍ, ອາເມລິກາ ແລະກະຕົວຍ່ອຍມັນ ສາມໂຕນີ້ຕ້ອງສຳຄັນ ຕ້ອງຕິດຕາມ. ລຸງຊິມາເວົ້າອາເມລິກາກັບຢູເຄຣນ, ຣັດເຊຍກັບຢູເຄຣນກ່ອນ. ແຕ່ກ່ອນອື່ນໝົດ ພີ່ນ້ອງ ຂ້າເຈົ້າຈະມາເວົ້າເລື່ອງເຊເລັນສກີກ່ອນ. ເຊເລັນສກີນີ້ພວກເຮົາກໍຕົກໃຈນຳຫຼາຍມື້ຫຼາຍວັນ ຕົກໃຈນຳລາວ. ຫຼາຍຄົນທີ່ມັກປະຊາທິປະໄຕ ມັກເສລີພາບ ມັກຄວາມຍຸຕິທຳນີ້ ຕົກໃຈນຳເຊເລັນສກີ. ລຸງບໍ່ຢາກຂາຍເດີ ເພາະລຸງບໍ່ໄດ້ຕັ້ງໃຈເຮັດເລື່ອງການຄ້າທຸລະກິດເນາະ ລຸງຢາກໃຫ້ເຂົ້າໃຈ ເພາະວ່າເລື່ອງອື່ນນັ້ນລຸງກໍໂອເຄນະ ລຸງໂອເຄເນາະ ເພາະວ່າລຸງບໍ່ໄດ້ຫາລາຍໄດ້ໂດຍສະເພາະເນາະ ແຕ່ວ່າກໍຢາກໄດ້ບໍ ຢາກໄດ້ມາຂາກາແຟ ທີ່ວ່າຕອນເຮົາຊິໄປເຮັດວຽກນີ້ ເທົ່ານັ້ນຊື່ໆເນາະ ເພາະວ່າລຸງບໍ່ຈຳເປັນເນາະ ບໍ່ຈຳເປັນ. ດັ່ງນັ້ນຕ້ອງເອົາໃຫ້ລູກຫຼານເຕັມໆ ແລະກໍບໍ່ຫວັງຄ້າຂາຍຈາກລູກຫຼານເນາະ ໃຫ້ເຂົ້າໃຈຈັ່ງຊັ້ນເດີນະພາເດີ ຂອບໃຈເດີທີ່ຄິດນຳເດີ ຂາຍໄປດ້ວຍເວົ້າໄປດ້ວຍ ບໍ່ແມ່ນ ລຸງຈະບໍ່ມາຂາຍເນາະ ລຸງຈະບໍ່ມາຂາຍ ລຸງມີແຕ່ຕ້ອງການກຳລັງໃຈ ກາແຟກິນ ແລະກະເລັກໆນ້ອຍໆ ວ່າຊັ້ນໄປ ແຕ່ວ່າຕ້ອງການໃຫ້ພວກທ່ານໄດ້ເຂົ້າໃຈ ໄດ້ຮັບຂໍ້ມູນເນາະ ລຸງບໍ່ມີຄວາມຈຳເປັນ ແມ່ນຄວາມຈັນທະວີເດີ ບໍ່ຈຳເປັນຕ້ອງຄ້າຂາຍເນາະ. ຕົກໃຈຫຍັງພີ່ນ້ອງ? ຈະວ່າຕົກໃຈ ໃຜກໍຕົກໃຈ ເພາະຢ້ານຣັດເຊຍນັ້ນຮຸບໄດ້ປຽບ ໄລຍະເປັນເວລາເກືອບ 1 ເດືອນແລ້ວນີ້ນະ ຕັ້ງແຕ່ວັນທີ 20 ຫາວັນທີ 20 ພໍດີ 1 ເດືອນ ຕັ້ງແຕ່ເວົ້າເລື່ອງອັນນີ້ມານີ້ນະ. ນັ້ນແຫຼະ ນັ້ນແຫຼະ ມັນຢູ່ຫັ້ນແຫຼະ. ແຕ່ວ່າຈຳເປັນບໍ່ຕ້ອງມີລາຍໄດ້? ຈຳເປັນເນາະ ໜ້ອຍໜຶ່ງ ແຕ່ບໍ່ຈຳເປັນຕ້ອງໄປຄ້າຂາຍ. ແມ່ນ ນ້ອງຈັນທະວີ ແມ່ນ ແຕ່ຕ້ອງການກຳລັງໃຈຊື່ໆ ເວົ້າເທົ່ານັ້ນແຫຼະ. ຕ້ອງການການປະກອບສ່ວນ ຜູ້ເລັກຜູ້ນ້ອຍ ແຕ່ບໍ່ຕ້ອງການຂາຍ. ຄັນຂາຍມາກໍຫາກຳໄລເນາະ. ເອົາ ອະທິບາຍສ່ຳນີ້ພໍເນາະ. ຂອບໃຈລູກຫຼານທີ່ເປັນຫ່ວງນຳເນາະ ທີ່ຢາກໃຫ້ມີເນາະ. ຄັນຂາຍທຸງຊ້າງ ເຂົາກໍວ່າຂາຍຊາດກິນເນາະ ແມ່ນບໍ່? ດັ່ງນັ້ນ ຫຼາຍຄົນເປັນຫ່ວງນຳເຊເລັນສກີ ພີ່ນ້ອງ ຈະເຂົ້າປະເດັນເລີຍນະ. ແຕ່ວ່າລຸງສັງເກດ ເຊເລັນສກີມີຄວາມທຸ່ນທ່ຽງເພີ່ມຂຶ້ນ ມີຄວາມລະມັດລະວັງເພີ່ມຂຶ້ນ ຕັ້ງແຕ່ຖືກໄລ່ອອກຈາກທຳນຽບຂາວ. ແຕ່ກ່ອນເຮົາກໍວ່າເປັນລະຄອນ ແຕ່ທີ່ຈິງແລ້ວບໍ່ແມ່ນລະຄອນ ມັນແມ່ນເລື່ອງຜິດພາດ ເລື່ອງຜິດພາດ. ເຊເລັນສກີສະຫຼາດຂຶ້ນ ລະມັດລະວັງຂຶ້ນ ແລະກໍຄືບໜ້າໄດ້ຫຼາຍກວ່າ ສາມາດເຮັດໃຫ້ຣັດເຊຍນີ້ຕົກອັບໄດ້ ຕົກອັບທີ່ວ່າຕ້ອງການຫຼາຍໂພດ ຢາກຫຼາຍໂພດ ຂໍຫຼາຍໂພດ ຄືບໜ້າໄປເລື້ອຍໆ ໄດ້ກ້ອຍຢາກໄດ້ສອກ ຢາກໄດ້ສອກຢາກໄດ້ໂປ້ ຢາກໄດ້ໄປເລື້ອຍໆ ແປວ່າຍໍທຳເຂົ້າໄປຈົນວ່າ ຖືວ່າທຳນີ້ບໍ່ມີຫຍັງວ່າຊັ້ນໄປ ທ້າວປູຕິນ. ແຕ່ວ່າທຳກໍມີທີ່ປຶກສາ ມີຄວາມໝັ້ນຄົງ ທຳມັນອາດຈະຫຼົງ ອາດຈະຫຼົງປູຕິນກໍໄດ້. ບໍ່ແມ່ນກັບ ບໍ່ແມ່ນກັບ ຟັງຄັກໆ ຟັງລຸງວິໄຈຄັກໆເດີ. ທຳນັ້ນ ເຂົາມີທີ່ປຶກສາ ເຂົາມີຄະນະຂອງເຂົາ ເຂົາປະເມີນ ເພາະວ່າເຂົາຢາກຮູ້ປູຕິນເປັນຈັ່ງໃດ ຈິງໃຈຫຼືບໍ່ຈິງ. ນັ້ນແຫຼະ ມີສະຕິລະວັງຕົວສູງຂຶ້ນ ຈາກການເຈລະຈາພາສາການທູດ. ເຊເລັນສກີຫຼົບຢູ່ຕະຫຼອດ ຄືເປັນນັກມວຍນີ້ນະ ມັນຕ້ອງມີພີ່ລ້ຽງ. ເຊເລັນສກີເປັນນັກລົບ ຕ້ອງມີພີ່ລ້ຽງ. ດັ່ງນັ້ນ ຊິເວົ້າຫຍັງ ຊິຕອບຫຍັງ ກໍຕ້ອງມີພີ່ລ້ຽງ. ແຕ່ວ່າໄດເຣັກໂລດມັນເສຍ. ດັ່ງນັ້ນ ທຳມີບົດຮຽນແຫຼະ ເຊເລັນສກີກໍມີບົດຮຽນ ໃນການເວົ້າ ການວ່າ ການວາງໂຕຖືກ. ເລື່ອງຄວາມຖືກຕ້ອງມັນ ເຊເລັນສກີຖືກຢູ່ແລ້ວ ຖືກຢູ່ແລ້ວ ເພາະວ່າເປັນປະເທດທີ່ຖືກລຸກລານ. ພຽງຕັ້ງແຕ່ການເມືອງ ການເມືອງແມ່ນຫຍັງເຮັດໃຫ້ປ່ຽນ? ກະເຊເລັນສກີນັ້ນແຫຼະເຮັດໃຫ້ປ່ຽນນະ ເກມນັ້ນນະ game changes. ເລື່ອງນີ້ນະ ມັນມາຈາກເຊເລັນສກີ ບົດບາດເຊເລັນສກີ ຈະເຮັດໃຫ້ໂລກນີ້ປ່ຽນ ເຮັດໃຫ້ຢູໂຣບປ່ຽນ ມາຈາກເຊເລັນສກີທັງໝົດ ເອຟເຟັກທັງໝົດ. ຢູໂຣບປ່ຽນ ປັດຈຸບັນນີ້ກຳລັງປ່ຽນໄປນີ້ນະ ກໍມາຈາກເຊເລັນສກີ ມາຈາກຄວາມສະຫຼາດປາດເປືອງ ມາຈາກຄວາມກ້າຫານ ມາຈາກການເດັດດ່ຽວເດັດຂາດຂອງເຊເລັນສກີ. ເຂົາບໍ່ຖືວ່າເຊເລັນສກີຂີ້ຂາດເດ້. ເຂົາບໍ່ຖືວ່າເຊເລັນສກີເປັນຜະເດັດການເດ້. ຜູ້ໃດເວົ້າຜູ້ນັ້ນເສຍຄະແນນ. ເຫັນບໍ່? ມັນເປັນເອເຟັກ. ດັ່ງນັ້ນເຊເລັນສກີ ເຮົາມາສະຫຼຸບແລ້ວ ໄດ້ປະໂຫຍດເກີນຄາດ. ໄດ້ປະໂຫຍດເກີນຄາດຢູ່ບ່ອນໃດ? ຂ້າພະເຈົ້າຊິເວົ້າພວກທ່ານຟັງເດີ້. ການເມືອງຂອງເຊເລັນສກີນີ້ ທຳມະດາປົກກະຕິປູຕິນສະເໜີທຳນີ້ ທຳກໍລອຍຕາມ ລອຍຕາມລອງເບິ່ງ ລອງເຊເລັນສກີ ຊຸກໄປເບິ່ງມັນຊິລົ້ມບໍ່? ຄັນມັນລົ້ມກໍເອົາເລີຍ ໝາຍຄວາມວ່າຊຸກລົງຈາກຕັ່ງ. ແຕ່ບໍ່ລົງ ຊຸກລົງກໍບໍ່ລົງ ໜຽວ ໜຽວຂະໜາດ flexible flexible ຊຸກໄປກໍບໍ່ລົງ ແຕະໄປກໍບໍ່ອອກ ແກະກໍບໍ່ຫຼຸດ. ເຊເລັນສກີແໜ້ນປານກັບແກ້ ຈັບອຳນາດໄວ້ ຈັບຫົວໃຈຄົນໄວ້ປານກັບແກ້ ຈັບຮອດຫົວໃຈລຸງສຸນທະລາຢູ່ຂ້າງມັ້ງເລີຍ ເຊເລັນສກີຈັບໄດ້ເລີຍນະ ຈັບຢູ່ເລີຍ ໂອ້ຍ ຈັບຢູ່ເລີຍ ຈັບຄົນທັງໂລກໄດ້. ພວກກຽດຊັງກາຍເປັນເທຄະແນນໃຫ້ເຊເລັນສກີກໍມີ ຄົນທັງໂລກຢາກເຂົ້າໄປລົບຊ່ອຍຢູເຄຣນກໍມີ. ອັນນີ້ຄືໄດ້ການເມືອງເຕັມໆ. ເຊເລັນສກີແຂງຂຶ້ນ ທຳທ່າແຂງຂຶ້ນຕໍ່ໜ້າທຳ. ແລ້ວຜູ້ໃດເບິ່ງພາບໂຕນັ້ນ ກໍຕິດຕາຕິດໃຈເປັນປະຫວັດສາດ. ທຳກໍວ່າອຳນາດມີໄພ້ມີເໜືອ ຂ້ອຍມີໄພ້ເໜືອ. ບໍ່ແມ່ນໂຈມຕີທຳເດີ້ ຟັງຄັກໆເດີ້ ຟັງສະຫຼຸບກ່ອນເດີ້ ຟັງຄັກໆ ບໍ່ແມ່ນໂຈມຕີທ່ານທຳໃດ໋ ທ່ານທຳຖືກແລ້ວເຮັດນັ້ນ. ຂ້າພະເຈົ້າກໍຍັງວ່າລະຄອນທຳອິດນະ ເຈົ້າບໍ່ມີໄພ້ລະ ເຈົ້າບໍ່ມີໄພ້ ບໍ່ມີໄພ້ໃນມື ຢ່າມາເວົ້າ ເວັ້ນກໍເວົ້າ. ພາບໂຕນີ້ນະ ທີ່ເຊເລັນສກີຕັ້ງທ່າໃນຕອນນັ້ນນະ ມັນເກີດເປັນພາບປະຫວັດສາດ. ອອກຈາກນັ້ນແລ້ວຄົນທັງໂລກເຫັນໃຈ. ທຳກໍບອກວ່າ ປູຕິນສະເໜີໃຫ້ເຈົ້າອອກຈາກໜ້າທີ່ຊະ ໃຫ້ໄປເອົາຄົນຝ່າຍຄ້ານມາເປັນຊະ. ໂພເຊັນໂກເວົ້າພາສາອັງກິດ ເປັນເສດຖີການາດາ ເປັນເສດຖີການາດາສັນຊາດຢູເຄຣນ. ເມຍກໍການາດາ ຢູ່ປະເທດການາດາ ພໍ່ຄ້າຂາຍນົມເນີຍ ຂາຍເບີ ເປັນມະຫາເສດຖີ. ປະທານາທິບໍດີຄົນກ່ອນ ກ່ອນເຊເລັນສກີນັ້ນ ຄົນນັ້ນພູດພາສາອັງກິດຄ່ອງແຄ້ວກວ່າເຊເລັນສກີ ເພາະວ່າເກີດໃຫຍ່ໃນການາດານະ. ຟັງດີໆ ຂ້າພະເຈົ້າກໍມັກຄົນນັ້ນ ແຕ່ເຊເລັນສກີນີ້ ນິ່ມກວ່າ ນຽດກວ່າ ແລະ ເດັດດ່ຽວກວ່າ. ເທົ່ານັ້ນກໍເດັດດ່ຽວຄືກັນ ແຂງເທົ່ານັ້ນກໍໄດ້. ອາເມລິກາມັກຜູ້ນັ້ນ ທຳກໍມັກຜູ້ນັ້ນນະ. ທຳຢາກໄດ້ຜູ້ນັ້ນຂຶ້ນມາ ຫຼືຢາກໄດ້ລອງປະທານສະພາຂຶ້ນມາ ຝ່າຍຄ້ານ ຢາກໄດ້ສອງຄົນນັ້ນ ສົ່ງທີມເວີກໄປເຈລະຈາວ່າ ເຈົ້າຊິຂຶ້ນມາບໍ່? ຂ້ອຍຊິປົດເຊເລັນສກີລົງ. ສອງຄົນນັ້ນວ່າຈັ່ງໃດ? ບໍ່ຍອມຂຶ້ນມາ ເພາະວ່າຕອນນີ້ໃນປະເທດຢູເຄຣນ ຄົນບໍ່ທັນໄດ້ເລືອກຕັ້ງ ຈະຂຶ້ນມາແບບປີ້ນເອົາ ບໍ່ປະຕິວັດເອົາ ບໍ່ເອົາ. ພວກຂ້ອຍຕ້ອງການປະຊາທິປະໄຕ ຂ້ອຍບໍ່ຕ້ອງການປະຕິວັດ ຂ້ອຍບໍ່ຕ້ອງການຍາດອຳນາດ. ຄຳຕອບຂອງສອງຄົນນັ້ນ ເຂົາກໍອ່ານເຫັນວ່າ ຖ້າຈະມາເອົາອຳນາດຕອນນີ້ນະ ປະຊາຊົນຢູເຄຣນຈະບໍ່ສະໜັບສະໜູນ. ຝ່າຍຄ້ານກໍບໍ່ເອົານຳ. ຝ່າຍຄ້ານຍອມສະໜັບສະໜູນເຊເລັນສກີ. ເຂົາຈັບມືຖືແຂນກັນສອງຄົນນະ. ອະດີດປະທານາທິບໍດີກັບປະທານາທິບໍດີຄົນໃໝ່ນີ້ ຈັບມືຖືແຂນກັນ ຈັບປືນຕໍ່ສູ້. ປະທານາທິບໍດີຄົນນັ້ນເປັນຜູ້ບັນຊາການຂອງພົນລະເຮືອນ ປະກອບອາວຸດພົນລະເຮືອນຊ່ອຍທະຫານ. ນີ້ ເດັດທັງສອງ ທັງຝ່າຍຄ້ານ ແລະ ຝ່າຍລັດຖະບານ. ຖ້າບໍ່ເຖິງເວລາເລືອກຕັ້ງ ຂ້ອຍຈະບໍ່ຍາດອຳນາດ. Thank you Thank you ປະທານາທິບໍດີຄົນກ່ອນ ທີ່ໃຈເດັດ ແລະ ກໍບໍ່ຍອມໜີ. ເທົ່ານັ້ນ ທຳມະດາລາວເປັນຄົນແຄນາດຽນ ແທນທີ່ລາວຈະໜີ ລາວບໍ່ໜີ. ລາວຢູ່ຊ່ອຍເຊເລັນສກີ ເວລາຍາມເສິກ ບໍ່ແມ່ນເສິກແຕ່ເຈົ້າ ມັນເສິກໃຫ້ປະຊາຊົນ ແມ່ນເສິກປະຊາຊົນ. ດັ່ງນັ້ນ ຂ້ອຍຕ້ອງຢູ່ຊ່ອຍເຈົ້າ, ຂ້ອຍຈະບໍ່ໜີ ແລະ ຂ້ອຍຈະບໍ່ລົ້ມເຈົ້າ, ຂ້ອຍຈະບໍ່ຊິງອຳນາດກັບເຈົ້າ. ນີ້ ປະທານາທິບໍດີຄົນນັ້ນກໍໄດ້ໂທດ ເປັນຫົວໃຈປະຊາທິປະໄຕແທ້ໆ. ຂ້າພະເຈົ້າຕົບມືໃຫ້ບູຊານ້ຳໃຈເດີ້. ດັ່ງນັ້ນ ທ່ານທຳໄປລໍ